ເບິ່ງໄຮໄລຂອງການແຂ່ງຂັນບາເຕະໃນຊີເກມເນາະ ນັດຊິງຫຼຽນຄຳເນາະ ທີມຊາດຫວຽດນາມຊຸດສີແດງພົບກັບທີມຊາດໄທຊຸດສີຟ້າ ສົມສັກສີເນາະ. ນັດນີ້ເນາະ ເປັນທີມຊາດໄທອອກນຳໄປກ່ອນ 2-0 ເນາະ ນຳຫ່າງເລີຍຕັ້ງແຕ່ເລີ່ມເວລາທຳອິດເນາະ. ຫຼັງຈາກນັ້ນເນາະ ທີມຊາດຫວຽດນາມກໍມາໄດ້ປະຕູ ກາຍມາເປັນ 1-2 ກ່ອນທີ່ວ່າຈະມາຍິງປະຕູທີສອງ ຫວຽດນາມໄລ່ຕີສະເໝີເປັນ 2-2 ກໍຖືວ່າຫວຽດນາມມາດີເນາະ ໃນຊ່ວງທ້າຍ ແລ້ວກໍຄອງເກມໄດ້ເໜືອກວ່າ ກ່ອນທີ່ວ່າມາເຖິງການຕໍ່ເວລາພິເສດເນາະ ຫຼັງຈາກສະເໝີກັນ 2-2 ຈັງຫວະນີ້ຍິງຕິດອີກຄັ້ງໜຶ່ງ ຊ້ຳເຂົ້າໄປເນາະ ເປັນທີມຊາດຫວຽດນາມເນາະ ເບີ 10 ຍິງຈັງຫວະນີ້ ເຊບບານກະຊອກມາເຖິງເບີ 22 ຊ້ຳເຂົ້າໄປເນາະ ເປັນປະຕູໃຫ້ກັບຫວຽດນາມເນາະ ແຊງທີມຊາດໄທໄດ້ສຳເລັດ ແຊງຂຶ້ນນຳເປັນ 3 ປະຕູຕໍ່ 2 ເຂົ້າສູ່ທ້າຍເກມ ເປັນວິນາທີສຸດທ້າຍຂອງການແຂ່ງຂັນເນາະ ກໍເປັນທີມຊາດຫວຽດນາມທີ່ວ່າຢັນຢູ່ເນາະ ຫຼັງຈາກຂຶ້ນນຳໄປ 3-2 ຫຼັງຈາກນັ້ນເປີດເຂົ້າມາ ການໃຫ້ເຕະອີກຄັ້ງໜຶ່ງ ກໍຖືວ່າມາເຖິງຈັງຫວະນີ້ເນາະ ກໍບໍ່ມີຫຍັງເກີດຂຶ້ນ ເປັນທີມຊາດຫວຽດນາມເອົາຊະນະທີມຊາດໄທໄປ 3-2 ເນາະ ຄວ້າຫຼຽນຄຳເປັນສະໄໝທີສີ່ເນາະ. ສ່ວນວ່າທີມຊາດໄທຍັງເປັນເຈົ້າຫຼຽນຄຳໃນຊີເກມປະເພດບາເຕະຊາຍຢູ່ເນາະ ຢູ່ທີ່ 16 ສະໄໝເນາະ ເຄີຍຄວ້າຫຼຽນຄຳມາແລ້ວ. ນີ້ເປັນບົດສະຫຼຸບຫຍໍ້ໆເນາະ ຂອງການແຂ່ງຂັນບາເຕະຊາຍໃນຊີເກມ.